ກາບສະບາຍດີ ແລະ ສະຫວັດດີເດີເນາະ FC ກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວເໝີຍບ້ານປ່າອີກແລ້ວເນາະ. ມາພົບພໍ້ກັບສາວເໝີຍມື້ນີ້ ກະໄດ້ມາຫາທາງສາວໂສດໜ້າໃໝ່ເນາະ ກະເຊິ່ງວ່າທາງສາວເໝີຍເອງກະບໍ່ເຄີຍຖ່າຍທຳຈັກເທື່ອເນາະ ກະເປັນຄັ້ງແລກ ຫຼືວ່າຄັ້ງທຳອິດເນາະ ທີ່ໄດ້ມາຖ່າຍທຳທາງນ້ອງເພິ່ນ. ແນວໃດກະບໍ່ເພື່ອບໍ່ເປັນການຊັກຊ້າເສຍເວລາ ທາງສາວເໝີຍເອງກະຊິໄດ້ເຂົ້າໄປຫາສາວໂສດກ່ອນເດີເນາະ. ອັນນີ້ຮອດໜ້າເພິ່ນແລ້ວ ສຽງງົວກະຮ້ອງແຊວຢູ່ເນາະ. ໂດຍ ແນວໃດກະຊິເຂົ້າໄປຫານ້ອງເພິ່ນເລີຍເນາະ. ໂດຍ ສະບາຍດີເດີ. ສະບາຍດີ. ມາທີ່ນີ້ຄືວ່າຢູ່ທົ່ງໄຮ່ທົ່ງນາເນາະທຸກຄົນເນາະ. ແມ່ນ. ມາຫາທາງສາວໂສດເຮົາຄືເກົ່າຫັ້ນແຫຼະ. ແມ່ນລະ. ຈັ່ງໃດກະຊິຂໍອະນຸຍາດຖາມຊື່ສຽງຮຽງນາມຂອງສາວໂສດເຮົາກ່ອນ. ມີຊື່ວ່າແນວໃດເນາະ? ຊື່ໄລ. ຊື່ໄລບໍ? ໂດຍ. ອາຍຸຈັກປີແລ້ວ? 18. ອາຍຸ 18 ປີ. ໂດຍ. ອັນນີ້ກະເປັນ ຖືວ່າເປັນສາວບ້ານໆເຮົາແທ້ໆ ເນາະ ບ່າວສີລັດເນາະ. ໂດຍ. ຄືຫຼັກໆນີ້ນ້ອງຢູ່ແຕ່ນານີ້ບໍ ຫຼືວ່າແນວໃດ? ເມືອບ້ານ. ເມືອບ້ານນີ້ ຊ່ວງໃດເມືອບ້ານນີ້? ຊ່ວງນີ້ກະເມືອຢູ່. ຕອນແລງໆບໍ ຫຼືວ່າແນວໃດ? ໂດຍ. ໂອ້ ແບບຕອນແລງລະເມືອບ້ານ. ໂດຍ. ຕອນເຊົ້າລະອອກມານາຊີ້ບໍ? ໂດຍ. ຄືວ່າເນາະ ທາງອອກມານານ້ອງນີ້ກະຖືວ່າອັນຕະລາຍ ເປື້ອນເນາະ ວ່າຊັ້ນຊະ. ທາງນ້ອງເມືອເຮືອນນີ້ຍ່າງບໍ່ ຫຼືວ່າເຮັດແນວໃດນ້ອງລະ? ຍ່າງເມືອ. ເອີ ຄິດວ່າຂີ່ລົດບໍ່ແມ່ນນະ. ໂດຍ. ໄກບໍ່ຈາກນີ້ເຮືອນນະ? ໄກ. ໄກແມ່ນບໍ່? ໂດຍ. ໂອ້ ດົນເຕີບແລ້ວທຸກຄົນເນາະ. ເປັນຈັ່ງໃດບາດນີ້ກະຄືຊິຖາມເຂົ້າເລື່ອງກ່ຽວກັບຫົວໃຈຂອງນ້ອງເພິ່ນບາດນີ້ເນາະທຸກຄົນເນາະ. ໂດຍ. ຈັ່ງໃດຄືນ້ອງນີ້ເປັນສາວໂສດແມ່ນບໍ່? ໂດຍ. ເຄີຍມີແຟນມາກ່ອນບໍ່? ເຄີຍມີຢູ່. ເຄີຍມີຢູ່. ໂດຍ. ແຕ່ວ່າປັດຈຸບັນນີ້ເດ? ບໍ່ມີ. ບໍ່ມີແລ້ວ. ໂດຍ. ເຄີຍມີ ແຕ່ປັດຈຸບັນຕອນນີ້ກະຄືວ່າບໍ່ມີເນາະ. ໂດຍ. ກະຖືວ່າໂສດ 100% ບໍ່ນ້ອງລະ? ໂດຍ. ຖ້າໄດ້ກະ ແຟນຄົນນັ້ນຂອງນ້ອງນີ້ຈັ່ງໃດ ໄດ້ເຖິງຂັ້ນແບບວ່າຄົບຫາກັນ ຫຼືວ່າສູ່ຂໍກັນແລ້ວບໍ່? ຍັງ. ຍັງບໍ່ເຄີຍແມ່ນບໍ່? ໂດຍ. ເປັນຊູ້ເປັນແຟນກັນຊື່ໆເນາະ. ໂດຍ. ແຕ່ທາງນ້ອງຫຼ້າຊະ ໄດ້ອອກມາໃຫ້ທາງເອື້ອຍສຳພາດໃນມື້ນີ້ ກະຄິດວ່າຈັ່ງໃດ ເປີດໃຈບໍ່? ໂດຍ. ເປີດໃຈນີ້ຈັ່ງວ່າຈັ່ງໃດເດ້ເນາະ ສາວສີລັດ ໜຸ່ມທາງໃດເດ້ເນາະ? ເປີດໃຈຫາໜຸ່ມທາງໃດບໍ່? ທາງໃດກະໄດ້ບໍ່? ທາງໃດກະໄດ້. ແຕ່ຄືທາງນ້ອງຫຼ້າເປີດໃຈມາຈັກມື້ນ້ອງຫຼ້າ? ມື້ໜຶ່ງແລ້ວ. ມື້ໜຶ່ງແລ້ວເນາະ. ໂດຍ. ສອງມື້ນີ້ເນາະ. ໂດຍ. ຖ້າກະຈວດຈຽດໄວເຕີບ ຖ້າກະເປີດໃຈມື້ໜຶ່ງ. ໂດຍ. ມື້ທີສອງມາກະທາງເຮົາກະມາຈັດການເລີຍ. ແລ້ວເປັນຈັ່ງໃດ ເປີດໃຈໄປໄດ້ໜຶ່ງມື້ແລ້ວນະ ມີໜຸ່ມໆທັກເຂົ້າມາຈີບແລ້ວບໍ່? ມີຢູ່. ມີຢູ່ເນາະ. ມີຫຼາຍບໍ່? ບໍ່. ໜຸ່ມທາງໃດນ້ອງຫຼ້າ? ບ້ານດົງນ້ອຍ. ໂອ້ ໂອ້ ໃກ້ໆເຮົານີ້. ໜຸ່ມລາວໃກ້ໆນີ້ເນາະ. ໂດຍ. ໂອ້ ແບບທາງໄກບໍ່ມີບໍ່? ຍັງບໍ່ມີ. ຍັງບໍ່ມີເນາະ. ທາງນ້ອງໄດ້ສາ ມີເຟສມີລາຍບໍ່ເຈົ້າ? ມີຢູ່. ເອີ ທາງເຮົາກະຊິເອົາເຟສເອົາລາຍເນາະ. ໂດຍ. ໃຫ້ເນາະ ແຈກໜຸ່ມໆວ່າຊັ້ນຊະເນາະ. ໂດຍ ໂດຍ. ໜຸ່ມທາງໃດ ທາງນ້ອງຫຼ້າໄດ້ສາ ແບບວ່າຄົບຫາແບບຜູ້ບອກຜູ້ບ່າວນີ້ ມີອາຍຸຢູ່ບໍ່ ຈຳກັດອາຍຸຢູ່ບໍ່ນ້ອງຫຼ້າ? ແບບແລກອາຍຸເທົ່າໃດກະໄດ້. ອາຍຸເພິ່ນນີ້ເທົ່າໃດກະໄດ້ເນາະ. ໂດຍ. ໂຢ ໃຫຍ່ຫຼາຍກະບໍ່ໄຫວແລ້ວເນາະເຮີ້ຍ. ເອົ້າ ວ່າໃຫຍ່ກະຢູ່ໃນ 60 ນີ້ລົມໄດ້ບໍ່? ໄດ້. ບໍ່ຕິວ່າເພິ່ນຊິເຖົ້າໄປບໍ່? ບໍ່ຕິເນາະ. ໂດຍ. ຢ່າວ່າທັກໄປ ຢ່າວ່າລົມໄປໃຫຍ່ຫຼາຍ ເພິ່ນວ່າຢ່າມາຕິເນາະ ວ່າຊີ້ລະ. ໂດຍ ໂດຍ. ກະເວົ້າບໍ່ໄດ້ເນາະ ບາງເທື່ອເນາະ ຄູ່ເຮົາອາດຊິຢູ່ໃນໄວລຸ້ນ ຜູ້ບ່າວແກ່ກະມີເນາະ. ແລ້ວແຕ່ເນາະ ຄູ່ເພິ່ນຊິກຳນົດມາໃຫ້ເຮົາເນາະ. ແມ່ນ ຖ້າໃຈເຮົາກະຢາກໄດ້ 50 ຫັ້ນແຫຼະເນາະ. ເອີ ຫຍອກຊື່ນ້ອງຫຼ້າເອີຍ ເທົ່າໃດກະເອົາ ລາວວ່າຂໍແຕ່ລົມກັນ ແມ່ນ ແຕ່ຖືກຄໍກັນ. ວ່າແຕ່ນ້ອງນີ້ມີສະເປັກຂອງຕົວເອງຢູ່ບໍ່ ວ່າມັກຜູ້ຊາຍແບບໃດຫັ້ນນະ? ແບບໃດກະໄດ້. ໃດກະໄດ້ບໍ່? ໂດຍ. ຕູ້ເຕ້ຍມາກະຄືເກົ່າເດ້ນ້ອງຫຼ້າເອີຍ ເອົາບໍ່ຊະ? ຈ່ອຍແຫ້ງມາກະໂຢເນາະ. ຄິດວ່າແລ້ວບໍ່ມີສະເປັກແບບເລັງໄວ້ບໍ່ໃນໃຈເຈົ້າ? ບໍ່. ມີໜວດມາເຕັມໜ້າເລີຍຊະນ້ອງຫຼ້າ. ອັນນີ້ຖາມຈາກຄວາມເປັນຈິງເນາະ ມັນ ແມ່ນ ວ່າຜູ້ຊາຍແຕ່ລະຄົນນີ້ ຮູບແບບແຕ່ລະຄົນບໍ່ຄືກັນເນາະ. ແມ່ນ ບາງເທື່ອເພິ່ນມາເນາະ ວ່າຊິລັດຜົມຍາວຕົກບ່ານີ້ ຊິຄືຜູ້ຍິງນີ້ບໍ່? ແມ່ນ ຜົມຍາວຕົກບ່າ ເຈົ້າຊິເອົາໄດ້ບໍ່? ເອົາບໍ່ໄດ້ເດ້ນ້ອງຫຼ້າເອີຍ. ເອີ ເຮົາຕ້ອງມີສະເປັກຂອງຕົວເອງ ຫຼືວ່າ ຫຼືວ່າຈັ່ງໃດກະແລ້ວແຕ່ເນາະ ກະແລ້ວແຕ່ເພິ່ນທີ່ ຜູ້ທີ່ເຂົ້າມາຊະເນາະ. ໃຫ້ນ້ອງຫຼ້ານີ້ເບິ່ງເອົາເອງ ວ່າມັກຫຼືບໍ່ມັກເນາະນ້ອງຫຼ້າເນາະ. ແມ່ນ ໆ ເພາະວ່າຕອນນີ້ນ້ອງຫຼ້ານີ້ຍັງບໍ່ເຫັນຮູບຮ່າງໜ້າຕາເພິ່ນເນາະ ຜູ້ທີ່ເຂົ້າມາຈີບນ້ອງນີ້ ກະເລີຍ ເອົາງ່າຍໆ ຄືແບບຂໍຈຳກັດໄວ້ກ່ອນດີກວ່າເນາະ. ຈັ່ງໃດກະມີແຕ່ວ່າໃຫ້ເພິ່ນເຂົ້າມາໂອ້ມາລົມ ແລ້ວກະທັກທາຍ ຖາມຊື່ຖາມສຽງ ແລ້ວກະເບິ່ງໜ້າເບິ່ງຕາກັນບາດນີ້ເນາະ. ແມ່ນ. ແລະທາງນ້ອງນີ້ກໍແບບວ່າ ຖ້າວ່າໄດ້ສ້າງຄອບຄົວນີ້ກໍອອກເຮືອນອອກຊານໄດ້ຢູ່ບໍ່ນີ້? ໄດ້ຢູ່. ອອກໄດ້ຢູ່ເນາະ. ໂດຍ. ໃນເຮືອນ ຖ້ານ້ອງອອກເຮືອນນີ້ ໃຜດູແລເບິ່ງພໍ່ແມ່? ກະບໍ່ມີ. ບໍ່ມີ ອອກໄດ້ ແຕ່ວ່າສ່ວນອອກໄປກໍຫາເງິນຫາຄຳມາສົ່ງເພິ່ນຊີ້ແມ່ນບໍ່? ໂດຍ. ອໍ ຈັກຄົນຢູ່ໃນເຮືອນຕອນນີ້ນະ? ຫ້າຫົກຄົນ. ຫ້າຫົກຄົນບໍ່? ໂດຍ. ແລະຜູ້ທີ່ເປັນລູກຂອງພໍ່ຂອງແມ່ເຈົ້ານີ້ມີຈັກຄົນ? ມີແຕ່ນ້ອງສອງຄົນ ສາມທາງນ້ອງ. ເຈົ້າເປັນເອື້ອຍກົກບໍ່? ໂດຍ. ເຈົ້າມີນ້ອງອີກສອງຄົນ? ໂດຍ. ອໍ ອາຍຸຈັກປີແລ້ວນ້ອງເຈົ້ານະ? ຜູ້ໜຶ່ງ 6 ປີ. ຜູ້ໜຶ່ງ 6 ປີ. 5 ປີປາຍ. ອໍ 6 ປີ 5 ປີ ອໍ ສະແດງວ່າເພິ່ນກໍໄດ້ແບບໃກ້ຄຽງກັນເນາະ ແບບ ໂດຍ ປີໜຶ່ງ 2 ປີກໍໄດ້ລູກຜູ້ໜຶ່ງເນາະ. ໂດຍ. ແຕ່ມີແຕ່ເຈົ້ານີ້ຫ່າງຈາກນ້ອງເນາະ. ໂດຍ. ແຕ່ເຈົ້າບໍ່ໄດ້ເຂົ້າໂຮງຮຽນບໍ່? ເຂົ້າແລ້ວ ອອກແລ້ວ. ເຂົ້າແລ້ວ ອອກແລ້ວ. ໂດຍ. ອອກໂຮງຮຽນມາໄດ້ຈັກປີຈັກເດືອນແລ້ວນີ້? ໄດ້ຫຼາຍປີແລ້ວ. ຫຼາຍປີແລ້ວ. ໂດຍ. ນ້ອງຮຽນຫ້ອງ ມ.ໃດນ້ອງລະ? ນັ້ນແຫຼະ ຮຽນຮອດໃສ? ຮອດ ປ.5. ໂອ້ ຮອດ ປ.5 ແລ້ວອອກຊີ້ບໍ່? ໂດຍ. ເປັນແນວໃດຄືບໍ່ຮຽນຕໍ່ໃຫ້ຈົບຊັ້ນເລີຍເນາະ? ບໍ່ມີເງິນໄປຕໍ່. ບໍ່ມີເງິນ. ໂດຍ. ສາເຫດທີ່ແບບວ່າບໍ່ໄດ້ຮຽນຕໍ່ກໍຍ້ອນວ່າບໍ່ມີເງິນ. ກໍຫຼາຍຄົນຫຼາຍເຄສເນາະ ທີ່ອອກໂຮງຮຽນຍ້ອນແບບວ່າບໍ່ມີທຶນການສຶກສານີ້ແຫຼະ. ແມ່ນ. ແຕ່ວ່າທາງນ້ອງນີ້ອ່ານໄດ້ຂຽນອອກຢູ່ບໍ່? ຂຽນເປັນຢູ່ບໍ່? ພໍໄດ້ຢູ່. ກໍພໍໄດ້ຢູ່ເນາະ. ໂດຍ. ຢ່າງເຊັ່ນແບບຕົວຢ່າງແບບ ຖ້າເກີດວ່າມີໜຸ່ມຝັ່ງໄທມາຈີບນ້ອງ ເພິ່ນຂຽນພາສາໄທມານີ້ ອ່ານອອກບໍ່? ໄດ້ຢູ່. ແຕ່ນ້ອງຂຽນໄດ້ບໍ່? ໄດ້ຢູ່. ກໍພໍໄດ້ຢູ່ເນາະ. ໂດຍ. ຖືວ່າເກັ່ງ ແຕ່ວ່າຄຳໃດທີ່ອ່ານບໍ່ອອກກໍໂທເອົາເນາະ. ໂດຍ. ສົ່ງສຽງເອົາເນາະ. ໂທເອົາ ຫຼືວ່າສົ່ງສຽງເອົາກໍໄດ້ເນາະ. ຊຸມື້ນີ້ນະ ສະບາຍເບິດທຸກຢ່າງ. ທັນສະໄໝໝົດແລ້ວ. ແມ່ນ ຍາກບັນຫາຄືການຫາເງິນໄດ້ຍາກທີ່ສຸດ. ໂດຍ. ແຕ່ນ້ອງນີ້ເຄີຍໄປເຮັດງານທາງໃດຢູ່ບໍ່? ເຄີຍໄປ. ເຮັດງານທາງໃດນ້ອງລະ? ເຮັດຢູ່ວຽງ. ໂອ້ ຢູ່ວຽງ. ໂດຍ. ໄປເຮັດຢູ່ຫັ້ນໄດ້ຈັກມື້ຈັກເດືອນນະ? ໄດ້ 3 ເດືອນ. 3 ເດືອນ. ໂອ້ ແລ້ວອອກຈັ່ງຊີ້ບໍ່? ແລ້ວກໍລົງມາດຳນາຊ່ວຍແມ່. ເອົ້າ ໄປເຮັດງານຢູ່ໃນວຽງນະ ເຮັດງານຫຍັງລະ? ເຮັດງານບ້ານ. ໂອ້ ງານບ້ານ. ເງິນເດືອນນີ້ໂອເຄຢູ່ບໍ່ລະ ເທົ່າໃດເກາະ? 3 ລ້ານປາຍ. ເງິນເດືອນ 3 ລ້ານປາຍ. ຢູ່ກິນຟຣີບໍ່? ເຂົ້ານ້ຳກິນນຳເພິ່ນ. ແຕ່ວ່າທີ່ມານີ້ບໍ່ແມ່ນວ່າລາອອກແມ່ນບໍ່? ໂດຍ. ມາເຮັດນາຊ່ວຍແມ່. ໂດຍ. ແລ້ວກໍບໍ່ໄດ້ຂຶ້ນໄປເລີຍບັດນີ້? ກໍບໍ່ໄດ້ຂຶ້ນໄປເລີຍ. ເປັນຈັ່ງໃດຄືບໍ່ເຮັດອີກນັ້ນລະ? ເພິ່ນຍາກວຽກຢູ່ບ້ານ. ໂດຍ. ອໍ ທາງເຮືອນຍາກວຽກ. ຍາກວຽກແດ່ ນ້ອງຜູ້ນ້ອຍແດ່ແມ່ນບໍ່? ໂດຍ. ງົວອີກແດ່ເນາະ. ໂດຍ. ເພາະວ່າອີກໜ້ອຍໜຶ່ງກໍຊິກ່ຽວເຂົ້າແລ້ວແມ່ນບໍ່ນີ້? ໂດຍ. ເປັນຈັ່ງໃດ ເຂົ້າອອກໝົດແລ້ວບໍ່? ອອກແລ້ວ. ພ້ອມກ່ຽວແລ້ວບໍ່ ຫຼືແນວໃດ? ຍັງຢູ່. ອອກແລ້ວແຕ່ຍັງບໍ່ສຸກເນາະ. ໂດຍ. ງາມຢູ່ຕິເຂົ້າປີນີ້? ງາມຢູ່. ງາມຄືຄົນເຮັດນີ້ແຫຼະເນາະ. ແຕ່ນ້ອງນີ້ກໍເບິ່ງວ່ານ້ອງນີ້ ແບບວ່າຄົນງຽບໆເນາະ ເວົ້າຈາແບບບໍ່ແບບເກັ່ງປານໃດເນາະ. ໂດຍ. ແມ່ນ. ຫຼັກໆນີ້ນ້ອງເຄີຍໄປຫຼິ້ນໄປທ່ຽວຢູ່ບໍ່? ບໍ່ເຄີຍໄປປານໃດ. ໃນໃຈມັກຢູ່ບໍ່ ຢາກໄປທ່ຽວບໍ່ໃນໃຈນີ້? ບໍ່ຢາກໄປປານໃດ. ເປັນຈັ່ງໃດນ້ອງຫຼ້າ ຄືບໍ່ຢາກໄປແບບທ່ຽວແບບແນວນັ້ນນະ? ມັນບໍ່ຄັກ. ມັນບໍ່ຄັກໃນໃຈບໍ່ ຫຼືວ່າແນວໃດ? ໂດຍ ມັນບໍ່ຄັກ. ບໍ່ຄັກສ່ຳອອກມາຢູ່ນາບໍ່? ໂດຍ. ຕັ້ງແຕ່ນ້ອຍຈົນໃຫຍ່ມານີ້ ເຄີຍໄປທ່ຽວທາງໃດຢູ່ບໍ່? ເຄີຍໄປຢູ່. ໄປໃສຫຼັກໆເລີຍນີ້? ກໍໄປຫຼິ້ນຢູ່ແຖວເຊໂນ. ໄກສຸດບໍ່ນີ້ນະ? ໂດຍ. ຄືອັນນີ້ຄືບ່ອນໄປທ່ຽວຢູ່ເຊໂນນີ້? ໂດຍ. ອໍ ດີແຕ່ລະເວົ້າໂຄກໃຫຍ່ເນາະ. ໄປງານຫຍັງ ໄປເຊໂນ ໄປທ່ຽວຊິບໍ່ ໄປແນວໃດ? ໄປຫຼິ້ນ ແບບງານບຸນງານຫຍັງບໍ່ ຫຼືວ່າແນວໃດນ້ອງຫຼ້າ ໄປນີ້? ງານບຸນ. ແບບງານບຸນວັນຊາດອີ່ຫຍັງສັກຢ່າງເລີຍເນາະ. ໂດຍ. ຄືຢູ່ນີ້ບ່ອນ ເອີ້ນວ່າບຸນປະຈຳປີບໍ່? ແມ່ນ. ບຸນປະຈຳປີໄດ້ໄປຊຸດຄືຢູ່ເຊໂນນີ້. ໂດຍ. ອໍ ແຕ່ວ່ານ້ອງໄປເຮັດງານຢູ່ວຽງ ບໍ່ໄດ້ໄປທ່ຽວໃຊ່ບໍ່? ບໍ່ໄດ້ໄປ. ໂອເຄ ບໍ່ໄດ້ໄປບໍ່? ໂດຍ. ໂອ້ ມີແຕ່ວ່າເຮັດງານຢູ່ໃນເຮືອນເພິ່ນຫັ້ນ. ໂດຍ. ບໍ່ມັກຫຼິ້ນບໍ່ມັກທ່ຽວ. ໂດຍ. ໂອ້ ແຕ່ຖ້າຫາກວ່າມີແບບບຸກຄົນໃດບຸກຄົນໜຶ່ງທີ່ເຂົ້າມາຈີບນ້ອງ ແລ້ວຢາກຊວນນ້ອງໄປທ່ຽວນີ້ ໄປບໍ່? ບໍ່. ບໍ່ໄປເນາະ. ໂດຍ. ຄືໃຈບໍ່ມັກ ຫຼືວ່າຢ້ານເດນີ້? ເດ້ ເຂົາເຂົ້າໂຕໃຫຍ່ ບໍ່ມັກ ເລີຍ. ໂອ້ ປຶກດຽວເນາະ. ຄືບໍ່ມັກທ່ຽວ ບໍ່ມັກຫຼິ້ນ ບໍ່ມັກຫຍັງເນາະ. ໂດຍ. ໂອ້ ແບບຢ່າງເຊັ່ນແບບກິນດື່ມເມົາສຸລາແຮງ ແຮງບໍ່ໃກ້ເລີຍເນາະນີ້. ໂດຍ. ເຄີຍກິນຢູ່ບໍ່? ເອົາ ຖາມພີ່ກ່ອນ. ເຄີຍກິນແຕ່ເບຍ. ເຄີຍກິນແຕ່ເບຍບໍ່? ໂດຍ. ນີ້ ເວລາບໍ່ມີຊຸມເມົາ ກິນແຕ່ ເຮັດກິນແບບງານໃດເຈົ້າກິນນີ້? ງານດອງ. ງານດອງ. ມີບຸນ. ເອົາງ່າຍໆ ຄືຫຼັກໆແບບ ເປັນງານແບບວ່າ ໄປ າມບ້ານຕາມເມືອງເນາະ. ໂດຍ. ບໍ່ໄດ້ແບບວ່າຕັ້ງຊຸມແຊວກິນແບບຫຼິ້ນຫົວເນາະ. ໂດຍ. ຄືທາງນ້ອງນີ້ກໍອອກມາໄຮ່ມານາຫຼັກໆເລີຍ. ຍ່າງອອກມານີ້ຈັກນາທີ ຈັກຊົ່ວໂມງຮອດນານີ້? ປະມານຊົ່ວໂມງໜຶ່ງ. ປະມານຊົ່ວໂມງໜຶ່ງ. ໂດຍ. ບໍ່ໄດ້ຂີ່ລົດມາບໍ່? ບໍ່. ບໍ່ເຂົ້າໃຈ. ແມ່ນຊົມຈີນບໍ່? ເອີ ແມ່ນຈ້ະ. ໂດຍ. ຄືວ່າມື້ນີ້ທາງອອກມານ້ອງນີ້ກໍພິລຶກພິໂລເນາະ ຊິວ່າຊີ້ຊະ. ໂດຍ. ທາງທີມງານອ້າຍມານີ້ກໍພິລຶກອີ່ຫຼີເດ້ນີ້. ແຕ່ຄືນ້ອງນີ້ຍ່າງຄືຊິບໍ່ປານໃດເນາະ. ມັນບໍ່ເຄີຍສັກດູ. ໄປຂີ່ລົດຈັກນີ້ອັນຕະລາຍເນາະ. ໂດຍ ແມ່ນລະ. ແລະຖ້າຫາກວ່າເນາະ ຄືນ້ອງວ່າອາຍຸນີ້ບໍ່ໄດ້ຈຳກັດປານໃດເນາະ. ໂດຍ. ແລະໃນກໍລະນີແບບວ່າເພິ່ນນີ້ອາດຈະເຄີຍມີປະສົບການວ່າມີຄອບມີຄົວມາກ່ອນນີ້ນະ ຢ່າງເຊັ່ນ ພໍ່ຮ້າງພໍ່ໝ້າຍລູກຕິດນີ້ ນ້ອງລົມນຳເພິ່ນໄດ້ຢູ່ບໍ່? ກໍໄດ້ຢູ່. ກໍໄດ້ຢູ່ແມ່ນບໍ່? ໂດຍ. ບໍ່ໄດ້ຕິວ່າເພິ່ນມີລູກມີເຕົ້າມານຳຈັ່ງຊີ້ ບໍ່ໄດ້ຕິບໍ່? ບໍ່. ຖ້າຄຸຍແລ້ວຖືກອົກຖືກໃຈກັນ ແລ້ວເພິ່ນຊວນໄປຢູ່ນຳນີ້ກໍໄປໄດ້ແມ່ນບໍ່? ອ່ະ ຄືວ່າໄປກະໄປເນາະ ແຕ່ວ່າກໍຕ້ອງຫາເງິນລ້ຽງສົ່ງພໍ່ແມ່ທາງພີ້ອີກເນາະ. ໂດຍ. ໄປເລີຍບໍ່ໄດ້ເນາະ. ໂດຍ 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 ກໍຄືແບບເຮົາໄປອອກໄປສ້າງຄອບຄົວເນາະ. ໂດຍ ແມ່ນລະ. ສ້າງສາແລ້ວກໍໄດ້ດີມີກໍເອົາພໍ່ແມ່ໄດ້ຫຼັກໆເນາະ. ໂດຍ. ອ່ະ ຈັ່ງໃດກໍຢາກໃຫ້ນ້ອງເພິ່ນກໍໃຫ້ພົບເນື້ອຄູ່ໄວໆເນາະ. ໂດຍ. ແຕ່ນ້ອງນີ້ພ້ອມແບບຄົບຫາບໍ່ ຫຼືວ່າພ້ອມແບບເປັນຜົວເປັນເມຍນີ້ ອາຍຸເທົ່າໃດນ້ອງຈັ່ງຊິພ້ອມເລີຍ? ອາຍຸເຈົ້າຂອງນີ້ຮອດເທົ່າໃດ? ອາຍຸນ້ອງເອງນີ້ 20 ປາຍ. ປະມານ 20 ປາຍບໍ່? ປາຍ 29 ບໍ່ເອົາເດ້ເນາະ. ຄິດແບບ 21. ປະມານ 21 ເນາະ. ໂດຍ. ອັນນີ້ກໍ 18 ແມ່ນບໍ່? ໂດຍ. ອີກ 2 ປີ 3 ປີ. ອີກ 3 ປີ ກະບໍ່ແນ່ບໍ່ນອນເນາະ. ແມ່ນ. ເອົາລະກະຄືເຮົານີ້ ກໍມີນະນ້ອງຫຼ້າ. ຍົກຕົວຢ່າງກໍຄືເຮົານີ້ກະໆໄວ້ຊື່ເນາະ. ໂດຍ. ເພື່ອແບບວ່າເຮົາຫາບໍ່ພໍ້ ຫຼືວ່າເພື່ອເຮົາຄຸຍຍັງບໍ່ເຂົ້າໃຈກັນເນາະ. ໂດຍ. ກະໄວ້ ແຕ່ຖ້າຫາກວ່າເຮົາພົບພໍ້ແລ້ວ ຄຸຍກັນທຸກສິ່ງທຸກຢ່າງເນາະ. ໂດຍ. ເຂົ້າກັນໄດ້ດີ ອາດຈະບໍ່ຮອດກໍໄດ້ເນາະ. ແມ່ນ. ບາງທີບໍ່ວິດ 18 ກໍໄດ້ ມາຈັກນ້ອງຫຼ້າ. ນີ້ກໍມີຈັກນ້ອງຫຼ້າເນາະ. ກໍຄືຫຼັກໆເນາະ ບາງຄົນກໍດຣາມາວ່າອາຍຸບໍ່ຮອດ 18 ຫຼືບໍ່ 20 ປີນີ້ ບໍ່ສາມາດມີຜົວ ຫຼືວ່າບໍ່ມີລູກໄດ້ ປະມານນີ້ຫັ້ນນະ. ແມ່ນ. ສຳລັບປະເທດອື່ນ ຫຼືປະເທດເພື່ອນບ້ານເຮົານີ້ແຫຼະ. ແຕ່ຢູ່ລາວເຮົານີ້ບໍ່ຈຳກັດເນາະ 15 ປີມີລູກແລ້ວກໍຍັງມີເນາະ ບ້ານເຮົາ. ກໍບໍ່ຢາກໃຫ້ດຣາມາເນາະທຸກຄົນເນາະ ສຳລັບຜູ້ໃດເບິ່ງຄລິບນີ້ກໍໄດ້ ເພາະວ່າລະບຽບ ຫຼືວ່າກົດໝາຍໃນແຕ່ລະປະເທດມັນກໍບໍ່ຄືກັນຫັ້ນແຫຼະ. ແຕ່ນ້ອງນີ້ເດ້ ສຳແບບອອກມານີ້ນະ ມີບໍ່ສັນຍານແບບໂອ້ລົມໂທລະສັບນີ້? ກໍພໍມີຢູ່. ຕາມຊາບທີ່ແລ້ວກໍຍັງອອກມາ ໂດຍເນາະ. ກໍພໍມີຢູ່ເນາະ. ໂດຍ. ບໍ່ໄດ້ຂາດບໍ່ໄດ້ເຂີນບໍ່? ບັດຂາດກໍຂາດຢູ່. ເພາະວ່າທາງທີມງານເຮົາມານີ້ ຫຼິ້ນຫຍັງກໍບໍ່ໄດ້ທຸກຄົນເອີຍ ເຮັດຫຍັງກໍບໍ່ໄດ້. ຖ່າຍຄລິບນ້ອງນີ້ກໍພຸ້ນແຫຼະ ຊິອອກໄປໂພສຢູ່ຂ້າງນອກພຸ້ນແຫຼະບັດນີ້. ໂດຍ. ກະເຂີນໆເນາະທຸກຄົນເນາະ. ຕອບກ່ອນ ນັ້ນເລີຍ. ທາງນ້ອງຫຼ້າຊິໄດ້ເມືອບໍ່ຈັກໜ້ອຍນີ້? ໂດຍ. ເມືອທຸກມື້ແມ່ນບໍ່ ເມືອບ້ານ? ເມືອກໍ ຂັບລົດກໍເປັນຢູ່ບໍ່ຊັ້ນນ້ອງຫຼ້າ? ຍັງບໍ່ເປັນປານໃດ. ໂອ້ ຄັນວ່າຂັບລົດເມືອມັນຈັ່ງຊິງ່າຍເນາະ ຊິໄວເນາະ. ເປັນຫຍັງບໍ່ຮຽນບໍ່ ຫຼືວ່າແນວໃດ? ຍັງບໍ່ໄດ້ຮຽນຂັບປານໃດ. ຄັນຊິຂັບຕອນນີ້ຍັງໝຸ່ນບໍ່ທັນ ຖ້າບັກດຳ ຍັງບໍ່ກ້າເນາະ. ຍັງບໍ່ກ້າ. ຕ້ອງໄປຮຽນຂັບແບບທາງແບບວ່ານິ້ມໆນ້ອງຫຼ້າ. ໂດຍ. ກັນລົ້ມ. ທາງນິ້ມ ໄດ້ຂີ້ຕົມນັ້ນແຫຼະ ທາງນິ້ມເນາະ. ຫຍອກນ້ອງເພິ່ນເນາະ ທຸກຄົນເນາະ. ໂດຍ. ຄືວ່າການຮຽນກໍຕ້ອງຮຽນທາງດີໆພຸ້ນແຫຼະ. ແມ່ນ. ບໍ່ຍາກດອກເນາະ ຄັນເຮົາ ຄັນໃຈເຮົາກ້ານີ້ ຮຽນບໍ່ຍາກດອກນະ ແປັບດຽວກໍເປັນ. ແມ່ນຄວາມ ຢ່າວ່າຊິລັດມາມື້ນັ້ນໄດ້ສອນດອກ. ບໍ່ຍາກດອກເນາະ ຊິບໍ່ຕິດດອກ ຊິຍູ້ເອົາໃຫ້ດອກ. ຍູ້ຮຽນຂັບໄປບໍ່? ແລະເຂົ້ານ້ຳຊຳປານ້ອງແຕ່ລະປີນີ້ກຸ້ມກິນຢູ່ບໍ່? ກິນຢູ່. ຄອບຄົວນ້ອງເດ້ສາ ເປັນຢູ່ໃນລະດັບໃດຕອນນີ້ນະ? ກໍຢູ່ນຳກັນ. ຢູ່ນຳກັນໝົດບໍ່? ຖານະຄອບຄົວເປັນໃດນ້ອງຫຼ້າ? ແບບຂາດເຂີນຫຍັງບໍ່ຊີ້ຫັ້ນນະ? ກໍຂາດຢູ່. ຂາດຫຍັງຫຼັກໆ? ຂາດ ຜູ້ບ່າວ. ຍັງບໍ່ແລ້ວ. ຂາດເຮືອນ. ເຮືອນຍັງບໍ່ແລ້ວ. ໂດຍ. ກໍດຽວຂາດຜູ້ບ່າວນະ. ຕອນນີ້ນ້ອງມີເຮືອນຈັກຫຼັງຕອນນີ້? ຫຼັງດຽວ. ຫຼັງດຽວ ແຕ່ກໍຍັງບໍ່ແລ້ວບໍ່? ໂດຍ. ແຕ່ທີ່ເມືອນອນນີ້ຄືເມືອນອນເຮືອນຍັງບໍ່ແລ້ວນັ້ນບໍ່? ໂດຍ. ອ້າວ ບໍ່ຢ້ານທາງຫຼ້າ ເຮືອນຍັງບໍ່ແລ້ວໄປນອນຊີ້? ບໍ່ຢ້ານ. ຍັງສ່ວນໃດທີ່ຍັງບໍ່ແລ້ວ? ຍັງສາບ. ສາບ ຫຼືວ່າໂບກນີ້ເນາະ. ໂດຍ. ເອີ ມີເທົ່ານັ້ນບໍ່? ໄຄຢູ່ແລ້ວເນາະ. ໂອ້ ແຕ່ວ່າປະຕູປ່ອງອຽມປ່ອງຫຍັງມີໝົດແລ້ວບໍ່? ມີແລ້ວ. ແຕ່ສາບຊື່ໆ ກໍໄຄແນ່ເນາະ ຄິດວ່າຍັງອັນຫຼາຍ ແບບວ່າກໍ່ຫຍັງບໍ່ແມ່ນເນາະ ມີແຕ່ສາບຊື່ໆ ສາບທາສີທາຫຍັງ ກໍຄືວ່າຕົບແຕ່ງເນາະ. ແມ່ນ ວ່າຫຍັງກໍເກືອບແລ້ວ ແຕ່ກໍຍັງຕົບແຕ່ງແບບ ສາບຕົວນີ້ມັນຍັງເປັນກ້ອນດິນບລັອກ ຫຼືວ່າກ້ອນດິນຈີ່ຢູ່ເນາະ. ໂດຍ. ຖ້າເຮົາສາບມັນກໍຊິເປັນເນື້ອປູນໄປເລີຍທຸກຄົນເດີ. ໂດຍ ແມ່ນ. ໃຜເປັນຄົນຫາເງິນເຂົ້າເຮືອນແຕ່ລະມື້ທຸກມື້ນີ້? ພໍ່. ພໍ່ເພິ່ນເຮັດທຸລະກິດຫຍັງພໍ່? ໃສ່ເບັດໃສ່ຫຍັງ. ທຸລະກິດລະໃສ່ເບັດກົບໃສ່ຫຍັງ. ຄືທຸລະກິດນີ້ໄປຕາມແບບລະດູ. ແມ່ນ. ໂດຍ. ຄືຍາມນີ້ກໍໃສ່ກົບໃສ່ກ້າງໃສ່ປາປະມານນີ້ເນາະ. ໂດຍ. ພໍໄດ້ແບບຊື້ຢູ່ຊື້ກິນໃນຄອບຄົວເນາະນາງເນາະ. ໂດຍ ໂດຍ ໂດຍ. ມີແຕ່ພໍ່ຄົນດຽວເນາະ. ໂດຍ. ນ້ອງຫຼ້າບໍ່ໄດ້ໄປເຮັດງານທາງໃດບໍ່ສາວດຽວນີ້? ບໍ່ໄດ້ໄປ. ຢູ່ເອົານ້ອງນີ້ບໍ່ ຫຼືວ່າຈັ່ງໃດ? ໂດຍ. ອໍ ກໍຄິດວ່າຕົກແລງບໍ່ໄດ້ຊິໄປນ້ອງຫຼ້າເນາະ. ໂດຍ. ມັນຈັ່ງບໍ່ມີພາລະເນາະ ເຮົາໄປບັດເຈົ້າໜ້າທີ່ມາກ່ຽວເຂົ້າອີກ ພໍດີກະເທີນເນາະ. ເຂົ້າຂຶ້ນເລົ້າເນາະ ພໍດີ ແມ່ນ ມັນກະໄດ້ໄປເຮັດງານລາຍເດືອນ ເພື່ອຊິມາເຮັດນາອີກ. ແມ່ນ. ບາງທີໄປຫາເຮັດງານເບິດ ງານລົງເບິດຈ້າງເນາະ ກໍໄດ້ນ້ອງຫຼ້າເນາະ. ແມ່ນ. ທາງເຮົາໄດ້ງານລົງ ແມ່ນວ່າໄດ້ເງິນດີຫັ້ນແຫຼະ. ຫຼັກກໍຄືພໍ່ເນາະ ຕອນນີ້ ແມ່ນ ໃສ່ເບັດກົບບໍ່ ຫຼືວ່າໃສ່ເບັດປາບໍ່ ຫຼືວ່າຍາມນີ້ກໍປາລົງຕ້ອນຍາມນີ້ເນາະ. ແມ່ນ. ໄດ້ບໍ່ປາລົງຕ້ອນ? ໄດ້ຢູ່. ໄດ້ຂາຍພ້ອມບໍ່? ພໍໄດ້ຂາຍຢູ່. ມີປາຫຍັງໃນຕອນນີ້ຊະ? ປາຊິວປາຫຍັງກໍມີຢູ່ບໍ່? ມີຢູ່. ເອີ ເຮັດຫຍັງກິນຊະ? ຂາຍບໍ່? ບໍ່. ບໍ່ໄດ້ຂາຍແນ່ ມາຊື້ມາກິນ. ແຕ່ວ່າເປັນຊື້ມາກິນເນາະ. ເອີ ໄດ້ຊະ ວ່າຊິລັດ. ໄດ້ກໍຄືວ່າເນາະ ມາເປີດຄລິບເປີດໃຈນ້ອງເພິ່ນມື້ນີ້ກໍເປັນມື້ແລກເນາະ. ໂດຍ. ກໍຝາກພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນນັ້ນແຫຼະ ເຂົ້າມາເບິ່ງຄລິບນີ້ຈົນຈົບ ກໍຖ້າຫາກວ່າມີຄຳຖາມໃດ ຫຼືວ່າມີບາງສິ່ງບາງຢ່າງໃນເຮັດແບບທາງທີມງານເຮົາບໍ່ຄູ່ຄວນເນາະ ກໍຂໍໂທດຂໍອະໄພນຳຫຼາຍໆເນາະທຸກຄົນເນາະ. ແມ່ນ. ບາງທີທີມງານເຮົາກໍຖ່າຍທຳໄປກໍອາດຮູ້ແບບເທົ່າບໍ່ເຖິງການຫັ້ນນະ. ອາດຈະມີຄຳຫຍອກຍໍນ້ອງແດ່ ຫຼືວ່າອາດຈະມີແບບຄຳຈິງໃຈແດ່ ປະມານນີ້ແຫຼະທຸກຄົນເອີຍ ກໍລວມໆກັນເນາະ. ແມ່ນ. ກໍບໍ່ໄດ້ວ່າຊີຣຽສປານໃດເນາະ ຖ່າຍຄລິບກໍໄດ້. ຖ້າຄືວ່າຄັນວ່າຮັກກະເອົາເຟສ ເອົາລາຍ ເອົາຫຍັງນ້ອງກະໄປຄຸຍເປັນການສ່ວນຕົວໄດ້ເນາະ. ໂດຍ. ທາງທີມງານກະມີແຕ່ຖ່າຍທຳໃຫ້ສ່ຳນີ້ແຫຼະ ກະຊິໄດ້ຂໍໂຈະໄວ້ວ່າຊັ້ນຊະ. ໂດຍ. ໄປພົບພໍ້ກັນໃນມື້ໜ້າເນາະ. ຈັ່ງໃດກໍຊິໄດ້ຂໍຕົວກັບກ່ອນນ້ອງນ້ຳນີ້ເດີ. ໂດຍ ສະບາຍດີ. ໂດຍ.